ລ້ວໝົດເດີ ເປັນສົ້ມໆ ສີນ້ຳໆ ດີຄັບ. ນີ້ ໂອ້ ເປັນເບ້ຍເລີຍເນາະ ມາເດີ ມາເດີ. ໂອ້ຍ ສຸດຄັກເລີຍນະ. ເດີ ເອົາໂຕນີ້ແກ້ເດີ ເດີ. ຈັດ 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 ຈັດ. ໂອ້ຍ ມັນແຕ່ຄາວດຽວ ຄາວດຽວເບິດ. ເຮົາຈະໄປກິນແພ້ທີສອງເນາະ ນັ້ນກໍເນາະ. ເອີ. ຮະ ແພ້ນີ້ມັນຈັກຈົມກວ່າແພ້ທີສອງ. ດຽວບໍ່ຈັບກໍໄດ້ ປ່ອຍມັນຈັບ. ແຖວນີ້ນະ ມັນໄຕ່ໄດ້ກໍສະແດງວ່າເຮົາອິ້ວກໍຕ້ອງໄດ້. ກວນຂະໜາດເລີຍ. ມື້ຄືນນີ້ມັນຍັງມາໄຕ່ເລີຍ. ເອົາ ສະແດງວ່າ ຕໍ່ໄຟມາໃຫ້ນີ້. ຮະ? ຕໍ່ໄຟມາ ໄປກ້ອຍແລ້ວກໍໄປເຮັດໝົກ ໝົກໄວ້ກິນມື້ອື່ນເຊົ້າ. ໂອ້ ກໍໄດ້ແທ້. ອັນນີ້ພາທີມງານອ້າຍນ້ອງທະຫານເຮົາມາ ຂຶ້ນລະ. ດຽວເຮົາຊິໄປກິນອັນປາເຕັ້ນ ອັນແພທີສອງ ແຕ່ວ່າແພນີ້ມັນຢາກຈົມ ບໍ່ໄດ້ເສີມແພ. ດຽວເຮົາເບິ່ງແພນີ້ເນາະ. ນອນກໍໄດ້ມື້ນີ້ນະ ບໍ່ນອນກໍໄດ້. ກິນຮອດບໍ່ໄລ່ເດ້ກິນນະ. ມັນມານີ້ແຮງຄັກເລີຍ ໂອ້ຍ ຄັກແທ້ເພິ່ນວ່າ. ບັດແພຕໍ່ໄປເຮົາຄ່ອຍເອົາເຮືອໄປ ເອົາເຮືອໄປອຽວໆໆໄປພຸ້ນ ໄປກິນຢູ່ທາງໜ້າພຸ້ນເລີຍ. ໄປ ມຶງຄືບໍ່ຊວນກູນັ້ນແຫຼະ. ໄດ້ຮອດໂລບໍ່? ບໍ່ ກໍໄດ້ຢູ່ ພໍກິນ ຫຼາຍໆຢູ່. ເອົາລອບດຽວມື້ນີ້ພໍສ່ຳນີ້ ພໍເປັນພິທີ. ດຽວໄປເບິ່ງແພທີສອງ ເພາະວ່າຈະໄດ້ໄປກິນເບຍຢູ່ດອນ ເມົາແລ້ວມັນຂີ້ຄ້ານມາດອກ ບໍ່ໄດ້ມາ. ສຸດຍອດ ສຸດຍອດໄອເດຍນີ້. ເມົາ ເອີ ຫົວນອນ ເມົາແລ້ວພາກັນພ້ອມປຸກຫົວນອນແລ້ວບັດນີ້. ຕ້ອງໄດ້ໄລ່ອັນນ້ຳໜັກແດ່ເດ້ເນາະ. ນີ້ ປົກກະຕິອັນຂຶ້ນສາມສີ່ຄົນບໍ່ມີຈົມ ແຕ່ວ່າອັນນີ້ໄມ້ມັນ ເຂົາບໍ່ໄດ້ແປງ. ເອີ ຕ້ອງໄດ້ເສີມໄມ້ຕະຫຼອດເນາະ. ແມ່ນລະ ປີໜຶ່ງເສີມເທື່ອໜຶ່ງ ປີໜຶ່ງສອງປີ. ແຕ່ອັນນີ້ແພເກົ່າແລ້ວ ປົກກະຕິອັນ ປາແກ້ວນີ້ໄດ້ເປັນຍາມບໍ່ອ້າຍ? ໄດ້ທຸກຍາມ. ໄດ້ທຸກຍາມບໍ່? ແຕ່ເດືອນແຈ້ງຊິມັນບໍ່ໄດ້ເຂົ້າ. ແຕ່ຄັນຍາມເດືອນມືດຈະໄດ້ຫຼາຍ ເດືອນແຈ້ງຈະໄດ້ໜ້ອຍ. ແຕ່ວ່າທຳມະດາອັນເຮົາເອົາເຮືອມັດຊີ້ແລ້ວເຮົາຂຶ້ນໄປກິນເພິ່ນໝົດທຸກຄົນເລີຍ. ແຕ່ວ່າອັນນີ້ແພອັນນີ້ມັນໄປກິນບໍ່ໄດ້ ໄຕ່ແພອັນນັ້ນໂພດ. ອ້າວ ດຽວເຮົາຈະໄປແພທີສອງ ແພທີສອງບັດນີ້ນະ ແພທີສອງແລ້ວເຮົາຈະໄປກິນແພທີສອງ. ຫຼາຍເຕີບແລ້ວ ຫຼາຍບໍ່? ໄດ້ເຄິ່ງໂລບໍ່? ເອີ. ອັນນ່າ ຈິເຕັ້ນແທ້ນີ້ນີ້ນະ. ມັນບໍ່ເປັນກິນ ມັນຕ້ອງໄດ້ລ້າງ. ເຊົ້ານີ້ລາວບໍ່? ເຊົ້ານີ້ແມ່ນ ເອີ ເພິ່ນ ຫຼືວ່າລາວ? ເພິ່ນຫຼືວ່າລາວ? ໄດ້ຍິນແຕ່ລຽນໄຊວ່າຄົນຫ້ວຍເລີດ ເຊົ້າໆ ຫ້ວຍ ບ້ານເຮົາເຊົ້ານີ້ຄືວ່າພໍ. ຄ່ອນແຈ້ງແລ້ວເຮົາຈຶ່ງແລ່ນມາຕັກອີກບໍ່ເງິນ? ແລ້ວຄ່ອນແຈ້ງເຮົາແລ່ນມາຕັກເອົາໄວ້ໄປກິນ. ໂອ້ ຕອນເຊົ້າກິນລາບປາຕອງກໍພໍແລ້ວ. ເປັນການຄາດຄະເນເນາະ. ໂອ້ ຕົວນີ້ຈະໄດ້ຫຼາຍບໍ່? ເອີ ເຮົາເອົາໄປແພດຽວພໍລະ. ເອີ ບໍ່ຟ້າວ ບໍ່ຟ້າວເງິນ ບໍ່ຟ້າວ ເອົາຈຸ່ມນ້ຳກ່ອນໄປ ເອົາຈຸ່ມນ້ຳກ່ອນ ດຽວມັນຕາຍ. ເຫຍື່ອຫຼາຍບໍ່ຫຼາຍ ບໍ່ໄດ້ກິນນຳດອກ ແຕ່ວ່າ ຖົງຢາງ ຖົງຢາງນະ. ຖົງຢາງກໍນ້ອຍລະ. ໂອ້ ເອົາຖົງສະເປົາຫັ້ນນະ. ເອີ ແປງເປົາ ເອີ ໃຫ້ມັນຈຸ່ມນ້ຳກ່ອນ ຢ່າໃຫ້ຕາຍ ຈຸ່ມນ້ຳກ່ອນເດ້. ເອົາ ເງິນ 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 ເອົາເງິນ ເອົານ້ຳໃສ່ໄດ້ເງິນ ເອົາມາກະຕ່າຍຕົວະ. ເອົາ ຕັກໄປໂລດແຫຼະ ມັນກະເຕັມ. ບໍ່ ເອົານ້ຳໃສ່ກ່ອນ. ບໍ່ຕາຍ ບໍ່ຕາຍ. ເອົານ້ຳໃສ່ກ່ອນ. ນ້ຳໃສ່ກ່ອນໄດ້. ເອີ ເອົານ້ຳໃສ່ ເອີ ເອົານ້ຳໃສ່. ເອົາ ເອົາມາບາດນີ້ນະ ຫຼາຍໄດ້ແມ່ ນ້ຳກໍໄດ້ນະ. ເລືອກ ເລືອກ ເລືອກບາດນີ້. ມາ ມາບາດນີ້ນະ. ເພື່ອບໍ່ໄປບໍ່? ເອີ ປະມັນແຫຼະ. ໄປ ມຶງດູ ມຶງດູ ເປັນໄດ ມຶງປາກ່ອນ. ໂຢ ປາ ເຮັດຫຼາຍແທ້ວະ. ເອີ ຄົນໆ ໜ້ອຍໜຶ່ງ. ເອົ້າ ເກືອບເຕັມໝໍ້. ມາເວີຍ ເຮັດນັ່ງເວີຍ ນີ້ມານັ່ງເວີຍ. ເດີ ໂອ້ ສຸດຍອດເລີຍ. ເອີ ປາເຕັ້ນໄປແລ້ວນີ້ນະ. ເຕັ້ນ ເຕັ້ນທ່າເຮືອ. ແຈ່ວນ້ຳບໍ່ຢາກຕາຍເນາະ. ຄາວດຽວ ຄາວດຽວ ມີເຂົ້າ ຄາວດຽວ ຄາວດຽວ ຄາວດຽວໝົດ. ລົງ ລົງ ພໍແລ້ວ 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 ຫຼາຍແລ້ວ. ບໍ່ໄດ້ຂາວນະ ບໍ່ຂາວ ເສື້ອຄົບ ຄາວດຽວໝົດ ເດີ. ໄອ້ສົ້ມໆ ສີນ້ຳໆ ນີ້ຄັບ. ນີ້ ໂອ້ ເປັນເບ້ຍເລີຍເນາະ. ໂທກັນ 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 ເອົາ ເອົາ ສົດ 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 ເລົ່ານີ້ພໍແລ້ວ. ເດີ ເອົາໂຕນີ້ແກ້ເດີ ເດີ. ຈັດ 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 ຈັດ. ໂອ້ຍ ແມ່ນກະສົດອັນນີ້ແຫຼະຫວາ. ຄົນຂັບເຮືອຢູ່ ຂີ່ເຮືອໄປເລີຍນະ. ມີຄວາມສຸກເດ້ເນາະ. ໂອ້ ເອົາ ຈັດ ຈັດ ຈັດ. ເດີ ເດີ ເດີ. ໂອ້ຍ ສຸດຄັກເລີຍນະ ຕັບ ຕັບຢູ່ ປາດີ້ນ ປາເຕັ້ນ ເພື່ອຊິປ່ອຍແຈ່ວໃຫ້ ປາເຕັ້ນ ປາເຕັ້ນ. ເກືອບເປັນຫຼັກນະ. ມີແຕ່ຄາວດຽວ ຄາວດຽວເບິດ. ມີຄຳວ່າຄາວ ເຂົ້າປີທີ 2 ແລ້ວ ບໍ່ໄດ້ກິນປາເຕັ້ນເດ້ ຕັ້ງແຕ່ມາຮຽນ. ໂອ້ຍ ໄປກິນພຸ້ນນະ ພຸ້ນຊິດຍອມເລີຍພຸ້ນນະ. ມາກິນຢູ່ນີ້ນີ້ແຫຼະ ໂຕລະ 2 ນິ້ວເລີຍ ເຂົາເຫັນຄັບ. ໂອ້ ພຸ້ນຊິດດີເລີຍ. ແລ້ວມັນໂຕໃຫຍ່ເດ້ 2 ນິ້ວເລີຍ. ຄາວດຽວເບິດ ຄາວດຽວເບິດ. ແຊບນະ ບໍ່ໄດ້ຄາວເດ້ກັນ. ບໍ່ຄາວ ເຄື່ອງເຮົາຄົບ. ຄັນສົ້ມບໍ່ເຖິງ ຫຼືວ່າຜັກເຄື່ອງບໍ່ເຖິງນີ້ຄາວ. ປາກະປ໋ອງ. ໄປກິນ ປູເຄືອ. ຈັດຢູ່ເທິງກ່ອນເດ້ ຍັງ ຮອດດອນແລ້ວບັດນີ້ ຍັງບໍ່ຄັກເດ້. ຈັດເທິງຕໍ່ ແລ້ວ ຮອດເຮືອກັນ ຂຶ້ນໄປເທິງດອນ. ນ້ຳໜ້ອຍໜຶ່ງ. ໂອ້ ເສັດ ເສັດ ເສັດ. ເບິ່ງຢູ່ຄຸນີ້ຫຼາຍບໍ່ ແພເມື່ອກີ້ ອັນນີ້ແພເມື່ອກີ້ນີ້ ຍັງຢູ່ໝໍ້ ຄາວດຽວເບິດ. ແລ້ວເດ້ ຈິງໄໝແອມ ແຊບເດ້. ຈັດຢູ່ເທິງພີ້ຕໍ່ ຈັດຢູ່ເທິງພີ້ຕໍ່. ຮອດດອນລະ ພາກັນມານອນດອນມື້ນີ້ນະ. ຕຳເຄື່ອງເຮັດໝົກໝໍ້ໄວ້ໄດ້ລະ ລາງເຮັດກ້ອຍກັນ. ເອີ ຍັງເຕັ້ນຢູ່ບາງໂຕກໍໄດ້ ເຕັມ ໄດ້ປະມານເກືອບ 2 ໂລເນາະ. ພາກັນມາແຄມປິ້ງ ໂອ້ ສຸດຍອດເລີຍນີ້. ອ້າວ ອັນນີ້ກ່ອນເນາະ ດຽວຄ່ອຍໄລ່ກັນໃໝ່.